ຕົ້ມປາໃສ່ເຂົ້າສານເດີພີ່ນ້ອງ. ອັນດັບແລກເຮົາຊິໃສ່ເຂົ້າລົງໄປກ່ອນເດີຈ້າພີ່ນ້ອງ. ຊອຍຫົວຂ່າ ໃສ່ຫົວໄຊນຳ ໃສ່ຕະໄຄລົງໄປຈ້າ. ຈະໄດ້ທຸກຄົນຫຼາຍໆເລີຍພີ່ນ້ອງ. ໃສ່ຊູລົດລົງໄປນຳພີ່ນ້ອງ. ໃສ່ຫຼາຍຫົວຫຼົ່ນເບິດ ນ້ຳຕານລົງໄປພີ່ນ້ອງ. ພໍດີ ເຫັນບໍ່ ມະຂາມກຳລັງເປື່ອຍ. ສະບາຍດີປີໃໝ່ເບິດທຸກຜູ້ທຸກຄົນເດີຈ້າ. ຄລິບນີ້ກໍເປັນຄລິບແລກຂອງປີເລີຍຈ້າພີ່ນ້ອງ ປີ 2569. ປີນີ້ກໍຂໍໃຫ້ມີຄວາມສຸກຕະຫຼອດປີ ແລະກໍຕະຫຼອດໄປທຸກຜູ້ທຸກຄົນເດີຈ້າ. ຟ້າໃສບໍ່ໄດ້ລົງຄລິບດົນແລ້ວພີ່ນ້ອງເອີຍ ຂ້າມປີເລີຍບໍ່ໄດ້ລົງຄລິບ. ມື້ນີ້ກໍຊິມາຕົ້ມປາເດີຈ້າພີ່ນ້ອງ ຕົ້ມປາຄໍ່ຈ້າ. ເອົາເປັນຕົ້ມປານີ້ພີ່ນ້ອງ ອັນນີ້ເຮົາໄປຊື້ປາຄໍ່ມາຈາກຕະຫຼາດພີ່ນ້ອງນີ້. ຕົ້ມປາໃສ່ເຂົ້າສານເດີພີ່ນ້ອງ. ອັນດັບແລກເຮົາຊິໃສ່ເຂົ້າລົງໄປກ່ອນເດີຈ້າພີ່ນ້ອງ. ຊອຍຫົວຂ່າ ນີ້ພີ່ນ້ອງ ໃສ່ຫຼາຍໆເລີຍ. ຫົວຂ່າລົງໄປ ໃສ່ຫົວໄຊນຳ. ອັນນີ້ລ້າງເລີຍເດີຈ້າ. ໃສ່ຫຼາຍໆເລີຍເນາະ ຊິໄດ້ຫອມ. ໃສ່ຕະໄຄລົງໄປຈ້າ ຂ່າຕະໄຄ ໃສ່ພິກລົງໄປນຳນີ້. ຊິເອົາໄວ້ຕຳແຈ່ວໝາກພິກຫັ້ນນະພີ່ນ້ອງ. ເຮົາຕ້ອງລ້າງກ່ອນເນາະ. ນີ້ ຂັ້ນຕອນນີ້ກໍຕ້ອງມາລ້າງກ່ອນເດີຈ້າ. ກ່ອນເຮົາຊິຕົ້ມ ເຮົາກໍຕ້ອງມາລ້າງກ່ອນ. ຕອນໄປຊື້ເຫັນເຂົາເຈົ້າເຮັດບີມັນແຕກໃສ່ ແຕ່ມັນຊິຂົມເດ້ນີ້. ອັນນີ້ມີໄສ້ມັນພີ່ນ້ອງ ເປັນໄສ້ປາ. ກໍຊິຫຸບອອກໜ້ອຍໜຶ່ງເນາະ ເພາະວ່າຢ້ານມັນຂົມເດ້ຕົງນີ້ນະ. ເສຍດາຍບໍ່ມີໄຂ່ ມັກກິນໄຂ່ ມັກກິນໄຂ່ປາ ປາອີ່ຫຍັງກໍມັກເບິດ ຂຶ້ນຊື່ວ່າມີໄຂ່ນະພີ່ນ້ອງ. ຖ້າມີໄຂ່ນະມັກເບິດ. ໂອ້ຍ ແລ້ວປຸງກ່ອນພີ່ນ້ອງ ເຮົາຊິປຸງນ້ຳກ່ອນເດີ. ໃສ່ໝາກເລັ່ນລົງໄປນຳພີ່ນ້ອງ. ຕໍ່ມາຊິມາປຸງເລີຍມື້ນີ້ ປຸງໃຫ້ນ້ຳມັນນົວກ່ອນທຸກຄົນ. ນີ້ຫຼາຍໆເລີຍພີ່ນ້ອງ ນີ້ພີ່ນ້ອງ. ແລ້ວກໍຊິໃສ່ຊູລົດລົງໄປນຳຈ້າ ໃຫ້ມັນນົວ. ໃສ່ຊູລົດລົງໄປນຳພີ່ນ້ອງ. ໃສ່ຫຼາຍຫົວຫຼົ່ນເບິດນີ້ ກິນຊູລົດຫຼາຍໂພດ. ແລ້ວກໍໃສ່ອັນນີ້ນຳໄປ ນ້ຳປາລົງໄປພີ່ນ້ອງ. ເກືອນິດໜ້ອຍເນາະ ໃຫ້ມັນນົວເຂັ້ມຂຸ້ນນະທຸກຄົນ. ໂອ້ຍ ເກືອກໍເບິດເລີຍ. ພໍດີນິດໜຶ່ງ ພໍດີນົວ. ໃສ່ແປ້ງນົວກໍຫຼາຍໆ ນົວແນ່ນອນພີ່ນ້ອງ. ຂ້າງນີ້ມັນ ໂອ້ຍ ລືມໃບຂີ້ຫູດ ໃສ່ໃບຂີ້ຫູດລົງໄປນຳ. ຊື້ມະຂາມປຽກມາ 10 ບາດ ມັນເປື່ອຍ ມັນກໍຊິສົ້ມກວ່ານີ້. ໃສ່ສ່ຳນີ້ພໍພີ່ນ້ອງ. ຂໍລ້າງຜັກຈັກໜ່ອຍພີ່ນ້ອງ ລ້າງຜັກ. ຄລິບແລກຂອງປີເລີຍເດີຈ້າພີ່ນ້ອງ. ຊິໃສ່ຮາກຜັກຊີນຳຈ້າ ຮາກຜັກຊີເຮົາກໍໃສ່ຕົ້ມປາໄດ້ເລີຍ ໃຫ້ມັນຫອມເນາະ. ຮາກຜັກຊີລົງໄປນຳ. ເຮົາຊິບໍ່ຄົນເດີຈ້າພີ່ນ້ອງ ເພາະວ່າຖ້າຄົນແລ້ວເຮົາຢ້ານມັນຄາວຫັ້ນນະ ເຮົາຊິປະໃຫ້ມັນຮ້ອນໄປເລີຍນະ. ເຮົາຊິບໍ່ຄົນ ແຕ່ວ່າເຮົາຊິຫຍິກໃຫ້ນ້ຳຖ້ວມມັນ ມັນຊິໄດ້ຫອມເນາະ. ຖ້າເຮົາຄົນຕອນນ້ຳຍັງບໍ່ທັນພົດ ມັນຊິຄາວພີ່ນ້ອງ. ຂັ້ນຕອນນີ້ຊິມາຊອຍຜັກຫອມ ຊອຍຜັກບົ່ວ ເອົາຕົ້ນຫອມໄປໃສ່ເວລາເຮົາປົງລົງຫັ້ນນະທຸກຄົນ. ເຮົາປົງລົງ ເຮົາກໍຊິໃສ່ເຂົ້າໄປໄດ້ເລີຍ. ນີ້ເຫັນບໍ່? ຊອຍຜັກຫອມປ້ອມຕໍ່ກ່ອນພີ່ນ້ອງ. ໃສ່ຫຼາຍໆເລີຍ ມັນຊິໄດ້ຫອມ. ນີ້ພີ່ນ້ອງ ຮຽບຮ້ອຍ ສ່ຳນີ້ກໍໄດ້ຫຼາຍແລ້ວ ເຫັນບໍ່? ຕັກເອົາພິກກ່ອນ. ເຮົາກໍຊິຕັກພິກໄປຕຳເດີຈ້າພີ່ນ້ອງ ເພາະວ່າຕົ້ມສຸກແລ້ວ ຊິເອົາໄປຕຳເຮັດແຈ່ວອັນນີ້. ດຽວຊິໃສ່ມະເຂືອເທດນຳ. ນີ້ເຫັນບໍ່? ມະຂາມກຳລັງເປື່ອຍ. ເຂືອເທດ ດຽວຊິເອົາໄປຕຳຄືກັນເດີທຸກຄົນ. ດຽວມັນບໍ່ທັນກິນກໍເລີຍບໍ່ໄດ້ຂົ້ວນະ. ປົກກະຕິຊິຂົ້ວກໍໄດ້ເດີພີ່ນ້ອງ. ຂົ້ວບໍ່ຢາກເຮັດຫຼາຍຮອບຫັ້ນນະ ດຽວມັນບໍ່ທັນກິນ. ຂັ້ນຕອນນີ້ເຮົາຊິມາຕຳໝາກພິກເດີຈ້າພີ່ນ້ອງ. ຕັກຂຶ້ນມາຮຽບຮ້ອຍແລ້ວ. ລະວັງໝາກພິກເຕັ້ນເຂົ້າຕາເດີນີ້ ເຫັນບໍ່? ອຸ້ຍ ມັນເປັນໝາກພິກຕົ້ມ ມັນກໍເລີຍແບບ ມັນຊິເຕັ້ນເຂົ້າຕາຫັ້ນນະ. ໃນຂະນະນີ້ກໍພໍດີສຸກຮຽບຮ້ອຍແລ້ວຈ້າພີ່ນ້ອງ. ເຮົາຊິປົງເລີຍເດີບາດນີ້. ເຫັນບໍ່? ນີ້ພີ່ນ້ອງ ປາດ ເນື້ອປາ ເຫັນບໍ່? ຂາວຄັກອີ່ຫຼີ. ມາ ຄົນນຳບໍ່? ຮຽບຮ້ອຍແລ້ວພີ່ນ້ອງ. ໄປ ດຽວເຂົ້າໄປໃສ່ຜັກຕົ້ນຫອມຕໍ່. ອັນນີ້ແຈ່ວທີ່ເຮັດໄປມື້ກີ້ພີ່ນ້ອງ ເຫັນບໍ່? ແຈ່ວທີ່ເຮົາເຮັດໄປມື້ກີ້ ໄດ້ໃສ່ຕົ້ນຫອມລົງໜ້ອຍໜຶ່ງມື້ກີ້. ໂອ້ ເປັນຕາກິນອັນນີ້ຫອມເລີຍ. ດຽວລອງຜັກຫອມ. ຂັ້ນຕອນນີ້ເຮົາໃສ່ຕົ້ນຫອມລົງໄປເລີຍຈ້າ. ນີ້ ອາຍມັນຂຶ້ນມາຫອມໆ ພີ່ນ້ອງ. ນີ້ ກິນຫຼາຍຄົນເດີຈ້າພີ່ນ້ອງເດີ ຄອບຄົວໃຫຍ່. ປາດ ນົວອີ່ຫຼີ ແຊບໆໆ. ດຽວຊິຕັ້ງເລີຍເດີບາດນີ້. ມີຫົວບັກໃຫຍ່ໜຶ່ງ. ນີ້ ເຫັນບໍ່? ອັນນີ້ພື້ນທ້ອງມັນພີ່ນ້ອງ ເຫັນບໍ່? ອັນນີ້ພື້ນທ້ອງ ປາດໂຕ ພຸງ ນີ້ໆ ມີພຸງນຳ ມີພຸງປານຳພີ່ນ້ອງ ເຫັນບໍ່? ປາດ ອັນອີ່ຫຼີເດ້ນີ້ ເຫັນບໍ່? ມີຫົວປານຳ. ໂອ້ ດຽວນ້ຳນີ້ເຮົາເທເລີຍ ເຫັນບໍ່ພີ່ນ້ອງ? ນ້ຳມັນເປັນຕາແຊບ ຫອມຂະໜາດໃດນີ້ ຕັກຕອນນຳ ຫຼາຍຄົນ ພີ່ອ້າຍຜ່າໝາກພ້າວຢູ່ ຕຸ້ມໆ ສຽງດັງ. ນີ້ພີ່ນ້ອງ ມີໝາກພ້າວນຳ ພີ່ອ້າຍຜ່າໝາກພ້າວ ນີ້ພີ່ອ້າຍເອົາມາ ມີໝາກເດື່ອນຳພີ່ນ້ອງ ກໍຊິກິນໝາກເດື່ອອີກເດ້ນີ້ ເອື້ອຍເຮັດແຈ່ວ ອັນນີ້ເຮັດແຈ່ວຫວານພີ່ນ້ອງ ຫົວເບິ່ງພີ່ນ້ອງ ຕັກເຕັມອີ່ຫຼີ ຕັກຈົນລົ້ນແໝ ຢ້ານແຕ່ບໍ່ອີ່ມ. ດຽວເອົາບ່ວງມາກ່ອນເດີ ມາກິນເຂົ້ານຳກັນເດີຈ້າ ດຽວຂໍຊີມເບິ່ງກ່ອນຈັກຄຳ ເປັນຈັ່ງໃດ ຕຳເອງ. ອັນນີ້ຫຼານພີ່ນ້ອງ 10 ປີແລ້ວ ປາດ ນົວອີ່ຫຼີ ນ້ຳມັນນົວໆ ພີ່ນ້ອງເອີຍ.